ພາຍຸເຂົ້າແລ້ວພີ່ນ້ອງ. ຝົນຕົກຕັ້ງແຕ່ຫົວແລງ ຈົນຮອດຍາມມື້ເຊົ້າ ຕອນນີ້ 8 ໂມງແລ້ວ ຍັງບໍ່ເຊົາຢູ່. ຄັນໄດ້ຕົກກະຕົກເອົາແທ້ເອົາວ່າ ຄັນບໍ່ຕົກກະແລ້ງເອົາແທ້ເອົາວ່າ. ໄປພີ່ນ້ອງ ເມືອຕົກກ້າດຳນາບັດ. ນ້ຳມັນມີແຕ່ຢູ່ໃນຫົນທາງ ຢູ່ໄຮ່ນາບໍ່ມີຊັ້ນເນາະ. ເອົາກົກເຂົ້າມາດຳໃສ່ຫົນທາງຕິ. ສະບາຍດີ ສະບາຍດີທຸກຄົນ. ຄິງໜ້ອຍ ສະບາຍດີ. ເວົ້າແທ້ແມ່. ສະບາຍດີ. ເອີ ໄປຫຍັງນີ້? ຊິໄປຫຍັງ? ໄປນາ. ໄປນາ. ໄປເຮັດຫຍັງ? ໄປນາ. ສະບາຍດີ ມື້ຝົນຕົກລິນພີ່ນ້ອງ ພົບພໍ້ກັນໃນມື້ພາຍຸເຂົ້າ. ເພິ່ນວ່າພາຍຸເຂົ້າວັນທີ 4 ຫາວັນທີ 6. ອັນນີ້ກໍກຳລັງຊິເດີນທາງໄປຫຼົກກ້າ ຫຼົກໄວ້ຊື່ໆເດ້ພີ່ນ້ອງ ນ້ຳບໍ່ທັນໄດ້ມີ ຫຼົກເຜື່ອໄວ້ ເຜື່ອໄວ້ວ່າຖ້າມື້ອື່ນມາ ມັນມີນ້ຳກະດຳເລີຍ. ຄັນມັນບໍ່ມີນ້ຳເດ້ ໃຫ້ງົວກິນບໍ່? ປູກໃສ່ນາຜົງເອົາ ຫຼາຍປີກໍເຄີຍປູກ. ຄັນດຳແບບບໍ່ມີນ້ຳລະເອີ້ນປູກພີ່ນ້ອງ ຄັນມີນ້ຳລະເອີ້ນດຳ. ກົກເຂົ້າຄຶ້ມໝົດພີ່ນ້ອງ ແນມໄປທາງໃດກະ ແຕ່ວ່ານ້ຳໄຮ່ນາຍັງບໍ່ມີ ມີກະເພາະເອົາເຈາະແອະແຈະແບບພໍດີຂີ້ດິນຊຸ່ມຊື່ໆ. ກ່ອນທາງ ອີ່ແມ່ລາວວ່າອົດບໍ່ໄດ້ລາວວ່າ ຖ້າມາເຫິງແລ້ວລາວວ່າ ມີນ້ຳບໍ່ມີກະດຳລາວວ່າ. ເບິ່ງພີ່ນ້ອງ ອັນນີ້ນາໜອງ ຂະໜາດນາໜອງຍັງແຫ້ງຄືເກົ່າພີ່ນ້ອງ. ໄປໃສ? ຫຼົກກ້າ. ສະບາຍດີທຸກຄົນ ໄປເດີທຸກຄົນ ຫຼົກກ້າ. ຫຼົກກ້າດຳນາ ຫຼົກກ້າດຳນາ. ກິງກະຫຼົກກ້າເປັນຢູ່ບໍ່ກິງ? ຫຶ? ແຕ່ໝາກຕິງທົບນະ. ປົກກະຕິແລ້ວເດືອນນີ້ລະແມ່ນແລ້ວເບິດແລ້ວເດ້ພີ່ນ້ອງ ດຳໄຮ່ດຳນາ. ຊ່ວງຝົນຕົກຄືຈັ່ງຊີ້ກະຕຽມໂຕໄປຫາໃສ່ເບັດປາແລ້ວ ລ້ຽງງົວລ້ຽງຄວາຍແລ້ວ. ແຕ່ວ່າມາປີນີ້ກະມັນບໍ່ປົກກະຕິ. ບາງເມືອງບາງບ່ອນເຂົາເຈົ້າກໍແລ້ວເບິດແລ້ວແຫຼະ ດຳໄຮ່ດຳນາ. ແຕ່ວ່າບ້ານເຮົາກໍຝົນບໍ່ທ່ຽວປານໃດປີນີ້ ມັນທ່ຽວໄປທາງໃໝ່ ກໍເລີຍເຮັດໃຫ້ສະພາບອາກາດ ດິນຟ້າອາກາດນີ້ແລ້ງ. ຫຼາຍບ່ອນກໍແລ້ງຄືກັນພີ່ນ້ອງ ບໍ່ໄດ້ມີແຕ່ວ່າຫຼາຍບ່ອນຝົນຕົກ ຫຼາຍໝ່ອງຫຼາຍບ່ອນກໍພໍ້ກັບສະພາບອາກາດແຫ້ງແລ້ງຄືກັນ ບໍ່ໄດ້ສະເພາະແຕ່ບ້ານເຮົາ. ດຳນາໄວ້ແຕ່ ໄຖນາໄວ້ແຕ່ເຫິງກະເຮັດໃຫ້ຫຍ້ານີ້ຂຶ້ນເບິດແລ້ວຕອນນີ້. ຊິໄປຫຼົກກ້າ ຊິໄປເກັບໝາກຫອຍບາດ. ຂຶ້ນໄປເລາະເບິ່ງຊະກ່ອນ. ສຳລັບນາຜູ້ໃດທີ່ວ່າມີໜອງ ເຂົາເຈົ້າກໍດູດດຳກັນແລ້ວໄປນຳແດ່ກໍມີພີ່ນ້ອງ. ຜູ້ໃດບໍ່ມີໜອງກໍບໍ່ມີໝ່ອງດູດກໍຍັງບໍ່ໄດ້ດຳ. ຢາກກິນໝາກອັນນີ້ບໍ່? ກິນກໍເກັບເອົາໂລດ. ຢາກເກັບຫຼາຍ ຢາກເກັບຫຼາຍກໍເກັບເອົາ. ມາຮອດຕາກ້າແລ້ວພີ່ນ້ອງ. ມາລອບນີ້ກໍມາພໍ້ງູສິງຄາຕານາງ. ໂອ້ ແຕ່ມັນຊິຄາແຕ່ເຫິງບໍ່ໄດ້ ໂຕບໍ່ໄດ້ນ້ອຍເດ້ພີ່ນ້ອງ ໂຕບັກໃຫຍ່ໆນີ້. ໂອ້ ໂຕຢ່າງໃຫຍ່ເລີຍ. ຈົນຈ່ອຍເບິດແລ້ວງູກະ ແຕ່ຍັງບໍ່ຕາຍພີ່ນ້ອງ ຍັງຕີງໄດ້ຢູ່. ດຽວເຮົາຊິປາດຕາໜ້າໃຫ້ມັນໄປ. ໂອ້ ມັນຍາວໆນະ. ໂອ້ ໂອ້ ອອກມາທາງນີ້ ຄໍມັນ. ແລ່ນແລັບໆຢູ່. ງູສິງນີ້ກໍເປັນງູທີ່ວ່າຍາວພີ່ນ້ອງ ຍາວກວ່າງູຊະນິດອື່ນໆ ຖ້າທຽບກັບຂະໜາດລຳໂຕ ທີ່ຍາວເປັນພິເສດ ເປັນເອກະລັກຂອງງູສິງ. ແຕ່ມັນຈ່ອຍເບິດລະ ດຽວຊິປ່ອຍອອກໄປກ່ອນ ເອົາມີດມາປາດ. ມັນອັນນັ້ນ ມັນເອົາແຕ່ຫົວໄປ ງູອັນນີ້ນະ ເອົາແຕ່ຫົວໄປແລ້ວ ຫົວລົ້ມແລ້ວກໍໂຕບໍ່ລົ້ມ ກໍເລີຍໄປບໍ່ໄດ້ນະ ເປັນອິດສະຫຼະແລ້ວ. ຈຸດທີ່ມັນຖືກຮັດນີ້ບໍ່ທຳມະດາເດ້ພີ່ນ້ອງ ຈົນໜັງມັນໝຸ່ນເບິດ ເກັດມັນໝຸ່ນເບິດ ບໍ່ແມ່ນໜັງນະ ເກັດ. ດຽວເພີ່ມໄປ ຈັກໜ້ອຍກ່ອນ. ຈັງຫວະທີ່ຫາງມັນຊູນແຂ້ງນະພີ່ນ້ອງ ໂອ້ ມັນແບບຂົນລຸກເລີຍ. ໄປແລ້ວ ໄປແລ້ວ ໄປ ມັນຍັງລອຍເຂົ້າມາທາງນີ້ຢູ່. ເດີ ໄປແລ້ວເດີ ບາດນີ້ໄປແລ້ວເດີ ໄວຂະໜາດເລີຍ ພຸ້ນ ລວຍໆ ລວຍໆ. ໄດ້ເປັນອິດສະຫຼະແລ້ວ. ຫາກິນໄຂ່ໄກ່. ໄປທາງໃດເລີຍ? ມັນຂຶ້ນຄັນແທ້ແລ້ວ. ອ້າວ ອໍ ເຫັນລະ. ຍັງມີແຮງຢູ່ເນາະ ໄປລິບໆ. ໄປແລ້ວພີ່ນ້ອງ ກາງຕາໜ່າງມາຍາມໃດ ມີແຕ່ງູມາຖືກອີ່ແມ່ລາວວ່າ ລາວພ້າວເຫີອອກ ຂະໜາດວ່າພ້າວເຫີກໍຍັງຖືກຄືເກົ່າ. ປີກ່ອນກໍຖືກງູສິງຢູ່ໃນນີ້ ປີນີ້ກໍຖືກງູສິງຄືເກົ່າ. ສະແດງວ່າແຖວບໍລິເວນນີ້ນະ ງູສິງຫຼາຍ. ຕາໜ່າງໝານງູ ນີ້ຂ້ອຍຊິຫຼົກຢູ່ຫັ້ນ ໄປເອົາມາໃຫ້ແດ່. ຈ້ອງ ເມຍຫຼົກກ່ອນ ເພິ່ນວ່າເສັງກັນບໍ່ ເພິ່ນວ່າ ກໍຢາກເສັງຢູ່ ຫາກແຕ່ເຮົາມັດກ້າບໍ່ເປັນ. ເສື້ອເພິ່ນກໍເສື້ອໄທບ້ານທີ່ຈິງຈັງ. ຮະ? ບໍ່ ໃຫ້ເມຍມັດໃຫ້. ມັນກໍງາມຢູ່ບໍ່ ກ້າປີນີ້ ແຕ່ວ່າເຂົາວ່າໃຫຍ່ເນາະ ແຂງດີ ລຳໂຕມັນແຂງແບບ ຫາດຳກໍເປັນກີບ ທາງບັດນີ້ຢາກເປືອງ. ມາຫຼົກກ້າຢູ່ນານາງລອຍ ເພາະວ່ານາເຮົາມັນບໍ່ມີນ້ຳ ນານາງລອຍກໍບໍ່ມີນ້ຳ ແຕ່ເຮົາມີນ້ຳໜອງ ຜູ້ໜຶ່ງອອກນ້ຳ ຜູ້ໜຶ່ງອອກນາ ຄົນລະເຄິ່ງ ກໍເລີຍໄດ້ຫວ່ານຢູ່ບ່ອນນີ້. ເປົ້າໝາຍມື້ນີ້ຈັກມັດ? ຫຼົກຫຼາຍ ຫຼົກຫຼາຍບໍ່ໄດ້ເດ້ 50 ມັດກໍພໍ ຢ້ານບໍ່ມີນ້ຳ. ຝົນຄືຈັ່ງຊີ້ແຫຼະພີ່ນ້ອງ ແບບລິນຢູ່ເບິດມື້ນີ້ແຫຼະ ແຕ່ບໍ່ພໍຊິແຮງ. ພໍດີບັດຂ້ອຍໄປຮຽນ ຮຽນຕາກຝົນເລີຍ ມາປຽກຄູ່ມື້. ຂາໄປກໍປຽກ ຂາໄປກໍປຽກ ຂາມາກໍປຽກ ຊື້ຊຸດກັນຝົນ. ມາມື້ນີ້ກ້າສາວລອຍເພິ່ນບໍ່ໃຫຍ່ພີ່ນ້ອງ ຍັງບໍ່ພໍດຳ ແມ່ລາວເອົາປຸຍເລັ່ງມາໃສ່ ເລັ່ງກໍໜ້າຊິຄູນ 5 ຄູນ 6 ພຸ້ນແຫຼະ ເລັ່ງແບບດ່ວນແດ່ຈັກໜ່ອຍ ເພາະວ່າໃສ່ປຸຍເລັ່ງນີ້ປະມານອາທິດໜຶ່ງກໍພໍດຳແມ່ນບໍ່? ແມ່ນຢູ່ບໍ່? ເຈົ້າຜູ້ເກີດກ່ອນ ລາວໃສ່ປຸຍເລັ່ງ ເດີ ຫຼົກກ້ານຳກັນພີ່ນ້ອງ ຍັງບໍ່ໄດ້ຫຼົກຢູ່. ເດີທຸກຄົນ ຫຼົກກ້າ ຄັ້ງແລກຂອງປີພີ່ນ້ອງ ເຮັດໄຮ່ເຮັດນາ ເພາະລະດູມັນແລ້ວ. ມື້ແລກກໍຊິບໍ່ເມື່ອຍນະ ມື້ແລກນີ້ຍັງຊິວໆຢູ່ ຍັງຫາວຢູ່ ແຕ່ວ່າມື້ນີ້ກໍວອມມືແລ້ວແຫຼະ ນາສາວລອຍເບິດໄປເກືອບເຄິ່ງທົ່ງແລ້ວ ນາເຮົາບໍ່ທັນໄດ້ດຳພໍຕົ້ນພີ່ນ້ອງ ແຕ່ວ່າຫວ່ານໄປເຄິ່ງທົ່ງປີນີ້. ພີ່ນ້ອງ ຂໍໂຕຫຼົກກ້າກ່ອນບັດນີ້ ເຮົາເບິ່ງຊິໄດ້ຈັກມັດ ສອງຜົວເມຍ. ເມັດສີຂາວລະເປັນປຸຍເລັ່ງເນາະ ເຂົາເຈົ້າອັນນະ ເປັນພິເສດເລີຍ. ຝົນຕົກ ຄັນເຮົາຫວ່ານປຸຍໃສ່ມັນກໍບໍ່ຕາຍດອກກ້າ ມັນຊິຍືດໄວ ເລັ່ງໄວ. ງາມຢູ່ເນາະ ກ້າປີນີ້ ທຳມະດາ. ຄັນຕົກແບບນີ້ເບິດມື້ເບິດຄືນ ກະມື້ອື່ນກະຊິໄດ້ຢູ່ດອກນ້ຳພີ່ນ້ອງ ບໍ່ຫຼາຍກະພໍໄດ້ດຳຫັ້ນນະ ຊິພໍມີນ້ຳໃຫ້ດຳຢູ່. ໄຄກວ່າມັນບໍ່ຕົກ ເວົ້າພາສາບ້ານເຮົາ. ບໍ່ມີກະຈູບນ້ຳຫ້ວຍ. ຈູບນ້ຳຫ້ວຍບໍ່? ເຮົາຈະຫຼອກຈອກແຈກມັນ. ນາງກິ່ງຢູ່ບ້ານ ແຕ່ອີ່ແມ່ລົງມາ ລົກກ້າໄປນຳ ຟັງໝໍລຳໄປນຳ ພີ່ນ້ອງເອີຍ. ໃຫ້ອີ່ແມ່ຟ້ອນຈັງຫວະສາລະວັນ ລາລົງສາລະວັນ ລາລົງ ລົກໄປລົກມາກໍລົກງ່າຍໂພດ ພີ່ນ້ອງເອີຍ. ໃຊ້ເວລາລົກຢູ່ບໍ່ເກີນຊົ່ວໂມງໜຶ່ງ ເກືອບເບິດເຄິ່ງໄຮ່. ແຕ່ວ່າມັນລົກງ່າຍຄັກກະ ລົກໄປລົກມາ ເພິ່ນບໍ່ມີນ້ຳດຳບາດນີ້. ຕອນນີ້ລະລົກງ່າຍ ແຕ່ຖ້າຝົນຕົກມາອີກ ລົກຍາກກວ່າເກົ່າ ພີ່ນ້ອງ. ມັນຊິຂຶ້ນມາເບິດ ແຕ່ວ່າກະຊິງ່າຍກວ່າປີຜ່ານໆມາຢູ່ດອກ. ເປົ້າໝາຍມື້ນີ້ກໍຄື 50 ມັດ ພີ່ນ້ອງ. ຕອນນີ້ກໍຄືບັນລຸເປົ້າໝາຍຮຽບຮ້ອຍແລ້ວ. ຊິໃຫ້ນ້ອງໄປແຊ່ກ່ອນ. ພໍແລ້ວເດ້ພີ່ນ້ອງ ບາດນີ້ຂຶ້ນກິນເຂົ້າບາດນີ້. ເລັດໂກ້ ພໍແລ້ວວ່າຊັ້ນ. ແຕ່ເກົ່າຄືບໍ່ເຫັນໄລ່ໃຫ້ຂຶ້ນແນວນີ້. ລົກກ້າມື້ນີ້ອີ່ແມ່ໄລ່ໃຫ້ຂຶ້ນ ແປກຂະໜາດເລີຍ. ບໍ່ມີນ້ຳດຳແລ້ວວະ. ໂອເຄ ກິ່ງນ້ອຍໄປສົ່ງກ້າເນາະ ອາແປໄປກັບຍ່າໄປ. ເດ້ນະ ຍ່າເອົາກ້າລົງໄປແຊ່ແລ້ວລູກ. ບໍ່ຮູ້ວ່າໄດ້ຈັກມັດເດີພີ່ນ້ອງ ແຕ່ວ່າຫຼາຍເຕີບ. ລົກງ່າຍແຮງກ້າ ງ່າຍແບບກວດໆ ກວດໆເລີຍ. ຝົນກະທະຍອຍຕົກລົງມາຕະຫຼອດ ບໍ່ໄດ້ຢຸດໄດ້ຢ່ອນ ບໍ່ໄດ້ເຊົາ ບໍ່ໄດ້ເມື່ອຍ ແຕ່ຕົກບໍ່ແຮງ. ຄັນມັນແຮງມັນກະມີນ້ຳດຳນະພີ່ນ້ອງ. ແຕ່ອັນນີ້ລົກກຽມໄວ້ເນາະ ລົກຖ້າຝົນ. ລົກກ້າຖ້າຝົນພີ່ນ້ອງເອີຍ. ຄຶ້ມຈັ່ງຊີ້ແຫຼະ ເບິດມື້ເບິດເວັນເລີຍ. ເປື້ອນນະ. ແຕ່ຈັກມັດ ເຈົ້ານັບເບິ່ງ ໄດ້ຫຼາຍຢູ່ບໍ່? 56 ມັດ. 56 ມັດ ບໍ່ຮອດ 60. ໄປພີ່ນ້ອງ ຂຶ້ນພັກຜ່ອນກິນເຂົ້າ. ຕອນແລງກໍບໍ່ຮູ້ຊິເຮັດຫຍັງບັດນີ້. ຄັນຝົນແຮງກໍດຳນາ ດຳເລີຍ ບໍ່ມີນ້ຳ. ລົກກ້າຖ້າຝົນອັນນີ້ກະ ຊິຖ້າມື້ອື່ນບໍ່? ຖ້າເບິ່ງຝົນ ບໍ່ແມ່ນຖ້າມື້ອື່ນ. ຄັນຝົນບໍ່ມາ ຝົນບໍ່ມາ ເຂົ້ານາຕາຍແລ້ງ ຕາຍແຫ້ງ. ໄປພີ່ນ້ອງ ຂຶ້ນກິນເຂົ້າບັດນີ້. ໄມ່ຢາກໄດ້ໝາ. ຫຼັງຈາກຂຶ້ນແຕ່ດຳນາ ເຮີ້ຍ ຂຶ້ນແຕ່ລົກກ້າພີ່ນ້ອງ ມາເລາະປ່າເລາະໂຄກ ຫາເບິ່ງຂອງຢູ່ຂອງກິນ. ມາພໍ້ເຫັດຫູໜູ ໝາກຫອຍເຫຼືອກຳລັງຈັບຈອງຢູ່. ໝາກຫອຍເຫຼືອ ວ່າແຕ່ໝາກຫອຍເຫຼືອມັນຄືເປັນສີຈັ່ງຊີ້? ຍາມແລ້ງຄືເປັນສີແດງ ຍາມນີ້ອອກສີຂາວໆເນາະ. ຫາກໍອອກແຕ່ຫູ ຫອຍເຫຼືອພີ່ນ້ອງເອີຍ. ອັນນີ້ໝາກບ່ວງ. ເອົາຫຼາຍ ຂຽວເບິດເນາະ ອີ່ຫຍັງກະ ສັ່ງເອົາຫຼາຍ ເອົາຫຼາຍຢ່າງດຽວ. ຂຽວເບິດພືດຜັກກະ ໄຮ່ນາຫວ່ານພີ່ນ້ອງ. ຍັງບໍ່ທັນໄດ້ໃສ່ປຸ໋ຍຮອບທີສອງ. ໝ່ອງຂຽວໝ່ອງເຫຼືອງ ມີຢູ່ສອງສີ ນາໄຮ່ດຽວ. ຝົນລິນວ່າແມ່ນຍາມໂຕ່ງປາ. ນີ້ຄືເຮົາໂຕ່ງປາ ເຮົາມາຍາມໂຕ່ງ.